ງາມຫຼາຍ ງາມຫຼາຍ. ສະບາຍດີ ສະບາຍດີ. ມີແຕ່ໜ່ວຍງາມ. ມື້ນີ້ກໍໄດ້ເຂົ້າສວນຄົວ ນັກລ່າເຂົ້າສວນຄົວ ເກັບໝາກຂົ້ວເບີ ເພິ່ນວ່າຊິໄປເຮັດຜັດບາດນີ້. ໄດ້ແບບນີ້ຄັກບໍ່? ເກັບໄວ້ຕູ້ເຢັນ ເພິ່ນວ່າບໍ່ສົດບາດນີ້ ເພິ່ນວ່າເອົາຄາຕົ້ນເລີຍບາດນີ້ ເພິ່ນວ່າ. ກິນ ງາມໆ ແລ້ວນີ້ຫຸ້ມແຊບໜ້ອຍໆ ນະ. ອັນນີ້ແກ່ເພາະບໍ່ປານໃດຫຼອກ. ໂອ້ ຕິນັ້ນຕິນີ້ ໄລ່ເກັບເອົາຫັ້ນນະ. ຈັບ ໝົກກະຢາກອົບກອງເນາະ. ເອົາ ບັດນີ້ເຈໃຫຍ່ອັນນີ້ນະ ເກັບບົວລະພາ ໃຫ້ຜັກນາງຕູ້. ເກັບເບິດເລີຍກະດີນະ ຜັກນາງຕູ້. ໂອ້ ວ່ານີ້ຄົນບໍ່ກິນນະ ກະພໍໄດ້ຢູ່ໄດ້ກິນຢູ່. ຄັນວ່າພໍໄດ້ຂາຍ ກະຄັນມີບ່ອນຂາຍກະໄດ້ຂາຍແນວວ່າ. ຄົນລາວຢູ່ໃນຍີ່ປຸ່ນ ໃຜຕ້ອງການລາວສັ່ງໂລດເດີ. ສົ່ງຟຣີ ສັ່ງແລ້ວສົ່ງຟຣີ. ເຂດມໍ່ສົ່ງຟຣີ. ເຂດໄກ ເຂດໄກຄ່າສົ່ງເໝົາໜຶ່ງ. ບົວລະພາກະມີເນາະ. ມີຄົບ ມີຄົບ. ບົວລະພາກະຕົ້ນໃຫຍ່ໆ ໃບໃຫຍ່ໆ. ໝາກເຜັດກະເລີ່ມຊິເປັນ ໝາກເຜັດກະໄດ້ ພໍມີຢູ່ມີກິນຢູ່. ຊີວິດແບບພໍພຽງກະແບບນີ້ແຫຼະ ກະສິກຳ ຢາກຫຍັງກະພໍໄດ້ກິນ. ໝາກເຜັດໃຫຍ່ພຸ້ນ. ເອີ ເຮົາໄດ້ເປັນໝາກນ້ອຍຫົວ ຢ່າຟ້າວໄປປິດ ຢ່າຟ້າວໄປປິດ. ສຸດຍອດເລີຍນີ້. ເອີ ວັນນີ້ໄດ້ໝາກນ້ອຍຫົວ ບໍ່ແມ່ນໝາກບວບ. ໂອ້ ນ້ອຍໆ ສຸດຍອດເລີຍ ໝາກນ້ອຍນີ້ນະ. ຫວານຄັກກໍ ເອີ ແກງ ເປັນໝາກນ້ອຍຫົວ. ໂອ້ ຄັກໆໆ ໆ ບໍ່ເອົາແຫຼະໝາກບວບນະ. ມີໝາກນ້ອຍຫົວກິນເຕີຍ. ເອົາ ໝາກແຕງກະເຄືອງໜ່ວຍໜຶ່ງ. ໂອ້ ພຸ້ນນະ ສອງໜ່ວຍ ສອງໜ່ວຍ ແຕງນະ. ຂາຍໄປແລ້ວນະ. ອັນນີ້ກະໝາກຫົວ ນີ້ຜັກໄດ້ນະ ຍາວກະຮອດ 3 ແມັດຫັ້ນນະ. ກະປູກກະພໍໄດ້ຢູ່ໄດ້ກິນ. ມີທັງໝາກແຕງລາວ ແລ້ວກະໝາກແຕງຍີ່ປຸ່ນ ແລ້ວກະມີສາຫຼອກສາລີ ມັນຍີ່ປອງຍີ່ປຸ່ນ ມີໝົດແຫຼະ. ຈັ່ງໃດ ຈັ່ງໃດ ເກັບໝາກຂົ້ວນີ້ນະ. ເກັບມື້ລະເທື່ອກະຍັງເກັບບໍ່ທັນເນາະ ຄວາມເປັນຫຼາຍນະ. ບັດເພິ່ນໄດ້ເປັນ ແບບບໍ່ມີອັນກິນຫັ້ນນະ ຄຶດຈັ່ງໃດກະບໍ່ມີອັນກິນ. ເຄືອເບີກະກິນລະຫາ ແຕ່ວ່າເຄືອມັນບໍ່ນານເນາະ. ໜ່ວຍມະລານີ້ ໜ່ວຍມັນກະໃຫຍ່ ແຕ່ບໍ່ເຫັນວ່າ ເຫຼືອຕາຊື່. ເຫັນປິດໄປມື້ນັ້ນໝົດແລ້ວ. ເອົາ ມື້ນັ້ນກິນຄືຍັງພວງໜຶ່ງ ຈະໄປກິນໄວ້ຊະເນາະ. ມັນແຕ່ງເຄື່ອງຍັງສອງໜ່ວຍ ບໍ່ປິດໄປຊະ. ດຽວໄປກິນໃຫ້ເບິ່ງ ສົດໆຈາກສວນ. ເພີ່ມກອບໜຶ່ງບໍ່ໃຫ້ວ່າ. ຫວານປານນ້ຳຕານ. ຍັງອ່ອນຢູ່. ມັນຢູ່ກອງເນາະ. ວ່າປີໃດກໍຊິພັດທະນາເຮັດຂ້າງແບບບໍ່ເຮັດແບບນີ້ນະ. ເຮັດບາດນີ້ລະເຮັດ ເຮັດມຸງຈັ່ງຊີ້ນະ. ເຮັດກົງແບບອັນຂ້າງໝາກຂົ້ວ ໝາກມະແມະອະ. ເຂົ້າໃນກອງເກັບສະບາຍ. ມັນກະເປັນໝາກຍ້ອນງາມດີ. ມັນເຫັນເນາະ ເຄືອມັນມາເຫຼືອຈັ່ງຊີ້ ມັນງາມ ມັນຍັງວ່າຊິຕໍ່ຂ້າງເອົານອກຢູ່ ເປັນຕາເບິ່ງບໍ່ ຍັງວ່າ. ໝາກແຕງກະເປັນຫູຂໍແທ້ໆ ກໍໝາກແຕງກະໄດ້ ແຕ່ກີ້ລະບໍ່ເປັນ ມັນເປັນດຽວນີ້ເກືອບຫູຂໍດຽວນີ້. ເວົ້າມັນຫຼາຍ ມັນກະເປັນສາໃຈ. ເດ້ ກະບໍ່ເປັນແຕ່ຂອງເຂົາ ຂອງເຮົາກະເປັນຄືກັນ. ເຫັນເຂົາເອົາລົງກະເປັນຫູຂໍທຸກອັນໃຫ້ກໍ ອັນນີ້ກະເປັນຄືກັນນະ ຂໍນີ້ເປັນຮອດສອງໜ່ວຍຫັ້ນນະ. ກໍງາມຢູ່. ເກັບກໍເກັບໃຫ້ໜ້ອຍ. ລ້າງມືໂຊນກໍຍັງໄດ້ຄືເກົ່າ. ຄົນຢູ່ເຂດໃກ້ ຖ້າຢາກກໍມາແວ່ເອົາເດີ. ໄປ ເອົາລະ ນີ້ ໃສ່. ເກັບມື້ໜຶ່ງໃຫ້ໄດ້ຊ່ຳນີ້ ເກັບມື້ໜຶ່ງອະ ບໍ່ໄດ້ຫຼາຍປານໃດ ປະມານໂລໜຶ່ງໂລປາຍອະ. ໂອ້ ເຫຼືອຕາເລີຍນະ. ລູກໝາກມັນຈະຊອຍສະແລແຕ່ ເກັບໄປຫຸ້ມ. ເຈົ້າເມືອງຊິເກັບໄປເຮັດຫຍັງ? ເຈົ້າເມືອງເມືອງພຽງຊິເກັບໄປເຮັດຫຍັງ? ຫຸ້ມ. ອັນນີ້ເຮັດຫຸ້ມ ມະປັງກໍເອົາໄປເຮັດຫຸ້ມກິນ ແຊບ. ຄົວຜັດໃສ່ອັນຊອດຫອຍແຊບ. ມັນດ່າງຍີ່ປຸ່ນຄວາມງາມ ເພິ່ນເຈາະມານີ້ ໂອ້ຍ ຢາກໄດ້ກະຕ່າຍມາປ່ອຍຊະເນາະ. ສ່ຳຊິປີ້ງເນຍ ສ່ຳຊິຍ່າງ. ດອກອັນນີ້ເກັບໄປປີ້ງນີ້. ໝາກອຶກະພໍໄດ້ຢູ່ໄດ້ກິນ ໝາກອຶຫັ້ນນະ ອະລຶງອະລື ສ່ຳຊິກິນໝາກອຶກະໄດ້ ນີ້ເດີ. ເປັນດີດົກຂະໜາດໝາກອຶນະ. ເອົາໄວ້ໃຫ້ແກ່ລະເປັນໜຶ້ງ. ໂອ້ ສຸດແລ້ວໝາກອຶຍີ່ປຸ່ນນະ. ໜຶ້ງລະຂູດມະພ້າວໃສ່. ຄຶດເອົາມະພ້າວ ຄຶດເອົາຢູ່ບ້ານມາໃສ່ເອົາ. ຜັກຊີຈົນຮຽງແອວ ຜັກຊີ ເກັບຜັກຊີໃຫ້ເອື້ອຍໃຫຍ່. ອັນຈະແມ່ນດົງມະເຂືອນະ ກຳລັງເຈາະດົງມະເຂືອກໍໄດ້ນະ. ຕຶບໂພດ. ແຕ່ກີ້ເນື້ອທີ່ນ້ອຍ ມີເທົ່າໃດກໍສອດລົງຫັ້ນ. ຜັກບົ້ງນີ້ກໍສອງໜານນະ ຜັກບົ້ງນີ້ໜານໜຶ່ງນີ້ ຜັກບໍ່ງາມປານໃດ ປູກຫຼ້າ. ອັນນີ້ຜັກຕີນໝີຂັນສົມ ອັນນີ້ນະ. ຕີນໝີຂັນສົມ ປ່າມະເຂືອ. ອັນນັ້ນແມ່ນປ່າຫຍ້າເຂົາກ້າແກ່ນຜັກກະຫຼ່ຳປີ ຮ້າຍກໍປ່າດົງດິບເກີນ ຫຍ້າກໍບໍ່ຕັດ. ຍັງບໍ່ໄປເບິ່ງເນາະ. ຕອກ ເອົາຫີນໄອ້ນັກຕອກລະຕິ. ຊິໄດ້ຫວ່ານຊ້ອນໃໝ່ ບໍ່ທ່ຽວໜຶ່ງກໍໄດ້ດອກໄວ້ແລ້ວວ່າ. ຊື້ຢາມາຢຸດບໍ່ເນາະ ຢຸດບໍ່ໃຫ້ມັນໃຫຍ່ ບໍ່ໃຫ້ມັນຫຍັງເລີຍ. ຫອມປ້ອມສ່ຳມີຢູ່ ຫາກບໍ່ຫຼາຍ ຫອມປ້ອມພໍມີອັນໃສ່ແຈ່ວ. ເອົາ ລາ FC ໄປເທົ່ານີ້ກັນ. ສະຫຼັດກິນບໍ່ທັນ. ບາຍບາຍ.